ສະບາຍດີທຸກຄົນເນາະ, ມື້ນີ້ເນາະກໍຈະມາເຮັດຄລິບຣີວິວສະກຸດຊີ້ຫ້າຕົວຢ່າງທີ່ເຢເນາະ. ໄປເບິ່ງກັນເລີຍເນາະວ່າຈະເປັນແນວໃດ. ຖ້າວ່າຕະຫຼົກກໍກົດໄລ ກົດແຊ ກົດຊັບສະໄຄຣບໃຫ້ຂ້ອຍເນາະ. ບາຍບາຍ. ອຸ້ຍ ໄປເບິ່ງກັນເລີຍ. ທີໜຶ່ງ ຊູມໃກ້ເກີນ. ສະບາຍດີທຸກຄົນ, ມື້ນີ້ເນາະກໍຈະມາຣີວິວເຈົ້າຕົວນີ້ເນາະ, ຈະເປັນຊູຊິເນາະ, ເຫັນບໍ່? ໂອ້ຍ ຍະ ບໍ່ເຫັນຕິເບາະເນາະ, ອັນນີ້ເນາະ ບໍ່ເຫັນເນາະ. ໂອ້ຍ ຢ້ານທຸກຄົນບໍ່ເຫັນເລີຍ. ເຫັນກັນບໍ່ທຸກຄົນເນາະ? ມີລາຍເສັ້ນແຖວໆນີ້ແຫຼະເນາະ ເນາະ. ຊູມໃກ້ ອີ ບໍ່ເຫັນກໍຂໍໂທດຫຼາຍໆເນາະ. ໄປເບິ່ງຕໍ່ໄປ. ສອງ ຣີວິວສະກຸດຊີ້ ແຕ່ບໍ່ບີບສະກຸດຊີ້. ນີ້ເນາະ ຈະມາຣີວິວມາກາລອງເຟຣນຊີຂອງຊະວາເນາະ. ອັນນີ້ກໍຈະມີລາຍເສັ້ນເນາະ ບ່ອນນີ້ເນາະ. ດຽວຈະມາເບິ່ງຄວາມສະໂລ ເວີຍ ສະໂລຫຼາຍ. ບໍ່ບີບ ອັນແນ່ ອັນແນ່ ເຮີ້ຍ ດຽວຈະມາບີບ ສະໂລບໍ່? ບອກເລີຍສະໂລອີ່ຫຼີເນາະ. ໄປເບິ່ງຄົນທີສາມ. ສະບາຍດີຄົນ, ມື້ນີ້ກໍຈະມາຣີວິວຕົວນີ້ເລີຍເນາະ, ກໍຈະເປັນມັງຄຸດຂອງຊັນຊີອີແລນ ນີ້ເນາະ. ນີ້ເນາະ ເຫັນບໍ່? ສີ່ ຣີວິວແບບໄມ່ຮູ້ ບໍ່ຮູ້ແບຣນສະກຸດຊີ້. ໄປເບິ່ງກັນເລີຍ. ຕົວທີສາມ ເຮົາລືມບອກເນາະ, ຫຍຸ້ງກັບຜົມຕົວເອງເກີນໄປເນາະ, ກະຂໍໂທດຫຼາຍໆເນາະ. ດຽວມາເບິ່ງກັນເລີຍ. ສະບາຍດີທຸກຄົນ, ມື້ນີ້ເນາະກໍຈະມາຣີວິວເຈົ້າຕົວນີ້ເນາະ, ຈະເປັນມາກາລອງຂອງພູນິມາລຸເນາະ. ອັນນີ້ແທັກມັນຈະຂຽນວ່າພູນິມາລຸເນາະ, ນີ້ເນາະ. ກໍຈະມີລາຍເສັ້ນຂຽນວ່າພູນິມາລຸບ່ອນນີ້ເນາະ. ເນາະ ອັນນີ້ກໍຈະເປັນແພັກເກັດຂອງພູນິມາລຸ. ບ່ອນນີ້ເນາະກໍຈະເປັນສະຕິກເກີໄວ້ລຸ້ນຫວຍເນາະ, ບາງເທື່ອຖືກເລກ 500 ກວ່າລ້ານ ເອົາໄວ້ໄປຊື້ສະກຸດຊີ້ເຮັດເຮືອນໃໝ່ເນາະ. ນີ້ເນາະ ກໍຈະຂຽນວ່າພູນິມາລຸເນາະ. ອຸ້ຍ ສະໂລ ໂອ້ຍ ບໍ່ແມ່ນ ຕົວນີ້ເນາະ ສະໂລເນາະ. ໄປເບິ່ງຕໍ່ໄປກັນ. ສະບາຍດີເນາະ, ມື້ນີ້ເນາະກໍຈະມາຣີວິວເຈົ້າຕົວນີ້ເນາະ, ເປັນແຕງໂມຂອງໂຈອີ້ ປັ່ນແຕງໂມຂອງໂຈອີ້ເນາະ. ອຸ້ຍ ຄືແບບວ່າ ຄັນຖ້າແບບວ່າມັນສະໂລ ສະໂລເນາະ, ເຮົາກໍລອງບີບເນາະ. ອຸ້ຍ ສະໂລ ສະໂລອີ່ຫຼີເນາະ, ສະໂລອີ່ເຫຼີນເນາະ, ສະໂລຫຼາຍໆເນາະ, ສະໂລອີ່ຫຼີ ແບບວ່າມັນສະໂລແທ້ສະໂລວ່າເນາະ, ສະໂລ ສະໂລນະ. ອັນນີ້ນະກໍຍັງສະໂລນະ. ເຮີ້ຍ ແຕງໂມກໍສະໂລເນາະ ເນາະ, ອັນນີ້ກໍສະໂລເນາະ, ຂ້າງມັນກໍສະໂລເນາະ, ດ້ານຫຼັງມັນກໍສະໂລເນາະ, ສະໂລອີ່ຫຼີ ສະໂລອີ່ເຫຼີເນາະ ເນາະ. ສະໂລແທ້ສະໂລວ່າ. ກໍລືມບອກເນາະ, ຕົວທີຫ້າເນາະ ແມ່ນເວົ້າຄຳສະໂລເກີນເນາະ. ໜຶ່ງແມ່ນຊູມໃກ້ເກີນ, ສອງແມ່ນຣີວິວສະກຸດຊີ້ ແຕ່ບໍ່ບີບສະກຸດຊີ້, ສາມ ແບບວ່າຫຍຸ້ງແຕ່ກັບຜົມຕົວເອງ, ສີ່ແມ່ນຣີວິວສະກຸດຊີ້ ແຕ່ບໍ່ຮູ້ແບຣນສະກຸດຊີ້, ຫ້າ ເວົ້າຄຳວ່າສະໂລເກີນໄປເນາະ. ນີ້ເນາະ ສະໂລ ສະໂລເນາະ. ຖ້າໃຜມັກຄລິບນີ້ເນາະ ກໍຢ່າລືມກົດໄລ ກົດແຊ ກົດຊັບສະໄຄຣບຫຼາຍໆເນາະ, ກໍຢ່າລືມໄປເບິ່ງຄລິບໂຕຮັບແທັກສອງແທັກເນາະ, ກໍຢ່າລືມກົດໄລໃຫ້ກັນຫຼາຍໆເນາະ, ກໍຢ່າລືມເນາະ ເຮົາຊິວ່າ 50 ຊັບແຈກສະກຸດຊີ້ ເຢ 50 ຊັບແຈກສະກຸດຊີ້ເນາະ. ກໍ